ສະບາຍດີແຟນເພຈ ແລ້ວກໍຕິກຕັອກ ຢູທູບຂອງບ່າວແດງເພິ່ນເດີພີ່ນ້ອງເດີ. ມີວ່າຈະມາຕອບຄຳຖາມໃຫ້ມື້ນີ້ພີ່ນ້ອງ ຖາມມາວ່າ ລົດຂ້ອຍເວລາແກ່ໜັກ ຖືກໜັກ ໃຊ້ງານໄປຖືກໜັກ ກໍເລກຫຼຸດເອງເດີພີ່ນ້ອງເດີ ຫຼຸດແບບເກີດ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  ແລ້ວກໍລົດບໍ່ໄປ ແລ້ວມີສຽງດັງເດີພີ່ນ້ອງເດີ ກາດກາດກາດ. ນີ້ຄັນນີ້ມາດ້ວຍອາການເລກຫຼຸດ ແລ້ວກໍສຽງດັງກາດກາດນີ້ ນີ້ຈະມາຕອບຄຳຖາມໃຫ້ເພິ່ນເດີ ເອົາໄປເບິ່ງກັນພີ່ນ້ອງ. ຢ່າລືມແຊກຳລັງໃຈເດີເພິ່ນເດີ ຢ່າລືມແຊກຳລັງໃຈບ່າວແດງ ແລ້ວກໍພີ່ນ້ອງຢາກປຶກສາເລື່ອງໃດກໍຄອມເມັນເຂົ້າມາ ຫຼືວ່າທັກວອດແອັບ ຫຼືວ່າເມສເຊັນເຈີກໍໄດ້ເດີເພິ່ນເດີ ບ່າວແດງຍິນດີໃຫ້ຄຳປຶກສາ. ແຕ່ວ່າທີ່ຄຳຕອບຖາມໃຫ້ ຕົວວ່າເລກຫຼຸດ ຖືກໜັກເລກຫຼຸດ ມັນດັງມັນຫຍັງ ເບິ່ງກັນພີ່ນ້ອງ. ມາເບິ່ງອາການນຳກັນເດີເພິ່ນເນາະ ເບິ່ງສາເຫດນຳກັນນີ້ ແຂ້ວມັນ ເບິ່ງອາການແຂ້ວ ເພາະວ່າແຂ້ວເລກສອງ ເອົາເນາະ ແຕ່ກໍໃກ້ເດີເພິ່ນເດີ ອາການທີ່ມັນເປັນ ແຂ້ວມັນເຈີຍ ກໍບໍ່ໄດ້ເດີເພິ່ນເດີ. ຖ້າເປັນອີກໜຶ່ງເປັນກໍຄືກັນພີ່ນ້ອງ ກໍເປັນແບບດຽວກັນນີ້ແຫຼະ ນີ້ ນັ້ນ ແຂ້ວມັນເຈີຍນີ້ ໄປກໍບໍ່ໄດ້ ເວລາຖືກໜັກມັນກໍຫຼຸດໂດດ ເຫັນບໍ່ນີ້ ເດີເພິ່ນເດີ ນີ້ ແຕ່ກໍຕອບໃຫ້ແລ້ວພີ່ນ້ອງ ຕອບໃຫ້ແລ້ວ ພີ່ນ້ອງຫຼາຍໆທ່ານຕອບລວມໃຫ້ເດີເພິ່ນເດີ ພີ່ນ້ອງຫຼາຍທ່ານຖາມມານີ້ ເຮົາໄດ້ຕອບລວມໃຫ້ເດີ. ຖ້າອີກໜຶ່ງເປັນກໍເປັນແບບດຽວກັນນີ້ພີ່ນ້ອງ ສາເຫດມັນກໍຄືບາງເທື່ອ ນີ້ ນີ້ ດູນີ້ ລູກບີມັນ ລູກປືນມັນນີ້ ມັນສາມາດຕີງໄດ້ຄອນໄດ້ນີ້ ສະພາຍປ່ຽນໄດ້ພີ່ນ້ອງ ເພາະນີ້ຮ່ອງແຂ້ວມັນນີ້ ລະຫວ່າງແຂ້ວມັນກໍກັນນີ້ ສູງສຸດກໍ 3 ມິນພີ່ນ້ອງ 3 ມິນ 4 ມິນ ເຫັນບໍ່? ເວລາມັນຕີງໄດ້ມັນກໍຕ້ອງແນວນີ້ ເບິ່ງກໍ ນີ້ມັນກໍຕ້ອງທຳງານແນວນີ້ ເວລາມັນຕີງໄດ້ນະ ເວລາມັນທຳງານຕ້ອງແນວນີ້ ຕີງໄປຕີງມາຈັ່ງຊີ້ ແນ່ນອນເດ້ພີ່ນ້ອງ ພາໃຫ້ຫຼຸດເດີເພິ່ນເດີ ຕ້ອງໃຫ້ນິ່ງ ຕ້ອງໃຫ້ນິ່ງ. ຖືວ່າບ່າວແດງຕອບໃຫ້ແລ້ວພີ່ນ້ອງ ຄັນວ່າບໍ່ເຂົ້າໃຈຫຍັງກະເຫັນມາ ຫຼືວ່າຖາມມາທາງເບີໂທ ຫຼືວ່າທາງໃດກໍໄດ້ພີ່ນ້ອງ ທີ່ຕິດຕໍ່ຫາບ່າວແດງໄດ້ ບ່າວແດງຍິນດີໃຫ້ຄຳປຶກສາເດີເພິ່ນເດີ. ວຽກກະເລີ່ມມີເລັກໆນ້ອຍໆ ບໍ່ຫຼາຍພີ່ນ້ອງ ແລ້ວກໍຄັນນີ້ແມ່ນມາແຕ່ບ້ານສອງຄອນ ວັງຂວາງເດີເພິ່ນເດີ ມາເຮັດສູບແບນລົດເນາະ ເວັບ 100 ເວັບ 100 ພີ່ນ້ອງ. ໂຕນີ້ກໍແມ່ນມາແຕ່ບ້ານສີສຸລາດ ຫີນຕັ້ງເດີເພິ່ນເດີ. ເພິ່ນກໍມາແຕ່ຝັ່ງແດງ ຝັ່ງແດງຫຼັກ 12 ໂພນທອງ ແຕ່ວ່າຍັງບໍ່ທັນໄດ້ໃຫ້ເພິ່ນ ພີ່ນ້ອງ ມາໄດ້ 3 ວັນແລ້ວ ບໍ່ທັນໄດ້ ຍັງຖ້າເຄື່ອງຢູ່. ຄັນສົນໃຈຫຍັງກໍຢາກທັກຢາກຖາມ ຢາກໄດ້ ຫຼືວ່າຢາກໄດ້ເຄື່ອງນຳບ່າວແດງ ບໍ່ວ່າຊິເປັນສະປຣິງກາວານາແຕ່ງ ສະປຣິງວາວແຕ່ງ ຫຼືວ່າສະປຣິງເລີ່ມ ຍັງເລີ່ມມີເດີພີ່ນ້ອງເດີ. ສົນໃຈກໍບໍ່ ຂໍຮັດແບນ ຫຼືວ່າຢາກເຊັກປ້ຳ ຫຼືວ່າຢາກໄດ້ປ້ຳຫົວສີດອີ່ຫຍັງ ຫຼືວ່າປຶກສາຫຍັງທຸກສິ່ງທຸກຢ່າງ ແມ່ນຍິນດີເດີພີ່ນ້ອງເດີ ຍິນດີຕ້ອນຮັບ ແລະ ກໍຍິນດີຮັບໃຊ້ພີ່ນ້ອງ. ຂອບໃຈພີ່ນ້ອງ ຝາກກົດແຊ.